ຊິຈ່າຍໃຫ້ກອງໜ້າ ຈົບສະກໍ. ໂອເຄ ຢືນຕຽມພ້ອມ. ໂອເຄ ຖືກບໍ່? ຖືກ. ຖືກບໍ່? ໂອເຄ ໃຜວ່າຖືກຊີ້ມືຂຶ້ນ. ໄປເບິ່ງດູ ຊີ້ເລີຍ. ໂອ້ ວ່າຖືກ ຖືກເບິດເນາະ. ໃຊ່. ແຕ່ອາຈານວ່າຜິດ. ຜິດ ບໍ່ຖືກ ບໍ່ຖືກ. ແຕ່ອາຈານວ່າຜິດ. ເປັນຫຍັງຈັ່ງຜິດ? ເປັນຫຍັງຈັ່ງຜິດ? ມີຮູ້ຂໍ້ມູນບໍ່ ວ່າເປັນຫຍັງລາວຈັ່ງຄອນໂທຣນເມື່ອກີ້ລະຜິດ? ລາວບໍ່ມີການຕຽມພ້ອມ ບໍ່ໄດ້ຫັນຫຼັງນຳ. ເປົ້າໝາຍດຽວນີ້ ເຮົາເບິ່ງໝາກບານນີ້ ລະວ່າລາວຄອນໂທຣນແລ້ວ ລາວຈົບສະກໍໄດ້ບໍ່ກີ້ນີ້? ໄດ້ບໍ່ກີ້ນີ້? ເປັນຫຍັງ? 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 ກີ້ນີ້ ເຮັດທີ່ລາວເຮັດກີ້ນີ້ ເປັນຫຍັງ? ເປັນຫຍັງ? ນັ້ນມັນຜິດຢູ່ບ່ອນວ່າລາວແຕ່ງບານແລກ ແລະລາວຕ້ອງ ເມື່ອກີ້ນີ້ໂນ່ຈັບ ມັນຢູ່ລັກສະນະນີ້ເຫັນບໍ່? ແມ່ນບໍ່? ຈັບກີ້ນີ້ ແລະເຮົາຈົບສະກໍເລີຍໄດ້ບໍ່? ບໍ່ໄດ້ແມ່ນບໍ່? ສະນັ້ນການແຕ່ງບານແລກຂອງລາວ ມັນຕ້ອງ ມາໃໝ່ ຕົບມາ ໂອເຄ ຕ້ອງຕົບ ເອົາມາ ໂອເຄ ແຕ່ງໄປຊີ້ ຕົບໄດ້ບໍ່? ໄດ້ບໍ່? ກອງໜ້າຕ້ອງແບບນີ້. ສະນັ້ນຕ້ອງຈື່ມ້ຽນວ່າ ເຮົາຈະຈົບສະກໍດ້ວຍຈັງຫວະການແຕ່ງຈັງຫວະດຽວ ບໍ່ວ່າຊ້າຍວ່າຂວາ ເຂົ້າໃຈບໍ່? ຕ້ອງແຕ່ງແບບນີ້. ຄືລາວແຕ່ງກີ້ນີ້ ມາໃໝ່ ຄືໂນ່ແຕ່ງກີ້ນີ້ມາ ອຶບ ຈັ່ງໃດລູກນີ້? ຕ້ອງແຕ່ງອີກບານໜຶ່ງແມ່ນບໍ່? ຕ້ອງມານີ້ອີກຈັ່ງຈົບ. ສະນັ້ນແມ່ນຜິດເດີ. ໂອເຄ ສະນັ້ນ ເອົາ ຕຽມໂນ່ ເອົາໃໝ່ ຕົບໃຫ້ໂນ່ ຕຽມ ຈັງຫວະດຽວແລ້ວຈົບສະກໍເລີຍ ໄປ. ໂອເຄ ໂອເຄ ໄປ ເຈົ້າເຂົ້າໄປ.